ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ. ສະບາຍດີກັນຕອນເຊົ້າທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 7 ໂມງເນາະ ຂອງວັນທີ 1 ເດືອນ 10 ເນາະທຸກຄົນເນາະ, ຊຶ່ງເປັນມື້ທີ່ໜັງທີ່ຍົດເພິ່ນມາສາຍຢູ່ລາວເນາະທຸກຄົນເນາະ, ຊຶ່ງເປັນພາບພະຍົນໄທທີ່ນ້ອງເລເອງຖ້າມາເປັນໄລຍະເວລາ 1 ປີເນາະ. ແລະ ນ້ອງເລເອງກໍເຊື່ອວ່າຄົນລາວ ແລະກະທັງຄົນລາວ ແລະກະຄົນໄທ ຖ້າໜັງເລື່ອງນີ້ຢູ່ເນາະ, ເພາະວ່າເຮົາຕິດຕາມກັນມາຕັ້ງແຕ່ພາກ 1 ພາກ 2 ພາກທີ່ເຮົາຊິໄປເບິ່ງໃນມື້ນີ້ກໍຄືເປັນພາກ 3 ເນາະທຸກຄົນເນາະ. ນ້ອງລີເອງຈອງໄວ້ແລ້ວທຸກຄົນ, ຕອນທຳອິດຫັ້ນຈອງຕອນ 1 ໂມງເນາະ, ເພາະວ່ານ້ອງລີເອງເລີກຮຽນ 12 ໂມງ, ແຕ່ມື້ວານນີ້ໄປໂຮງຮຽນແລ້ວອາຈານເພິ່ນບອກວ່າເພິ່ນຊິພັກເນາະ, ຊົ່ວໂມງທີ 2 ເພິ່ນບໍ່ໄດ້ມາສອນ, ກໍເລີຍວ່າໄດ້ຮຽນແຕ່ຊົ່ວໂມງທຳອິດ ແລ້ວກໍເລີຍວ່າຈອງເປັນຕອນ 11 ໂມງເຄິ່ງເນາະ. ມັນຕ້ອງໄດ້ຈອງທຸກຄົນ ເພາະວ່າຖ້າຫາກໄປຫັ້ນເລີຍຫັ້ນນະ ແມ່ນບໍ່ໄດ້ເນາະ, ບໍ່ໄດ້ເບິ່ງຕາມໂມງທີ່ເຮົາຢາກເບິ່ງເນາະ, ກໍເລີຍວ່າໄດ້ຈອງ. ຈອງຜ່ານແອັບ ຄົນຈອງກະເຕັມເບິດເລີຍທຸກຄົນ. ໂມງທີ່ເພິ່ນສາຍຫັ້ນເກືອບວ່າມີທຸກໆຊົ່ວໂມງເລີຍ, ເພາະວ່າມື້ນີ້ເປັນມື້ທຳອິດເນາະທຸກຄົນເນາະ. ນ້ອງລີເອງຊິໄປເບິ່ງກັບແມ່ວັນໃໝ່ເນາະທຸກຄົນ, ຮຽນຊົ່ວໂມງດຽວ, ແມ່ວັນໃໝ່ຊິໄປຖ້າຢູ່ໂຮງຮຽນຫັ້ນນະເນາະ. ຮຽນແລ້ວຕອນ 10 ໂມງ 20 ນາທີເນາະ, ຮຽນ 9 ໂມງຫາ 10 ໂມງ 20 ນາທີ ແລ້ວກະເລີກ ແລ້ວກະຊິພາກັນໄປເບິ່ງເລີຍ. ດຽວມາຖ້າເບິ່ງພາບບັນຍາກາດກັນທຸກຄົນ, ຄົນຊິໄປເບິ່ງຫຼາຍບໍ່ເນາະ. ດຽວມາເບິ່ງກັນ. ຕອນນີ້ນ້ອງລີເອງກຳລັງຊິອອກໄປແລ້ວເນາະ. ດຽວໄປເຈີກັນຢູ່ໂຮງໜັງເລີຍເດີທຸກຄົນ. ທຸກຄົນ ຕອນນີ້ເຮົາມາໂຮງໜັງແລ້ວເດີເນາະ. ຕອນນີ້ 10 ໂມງເຄິ່ງທຸກຄົນ, ຄົນເລີ່ມຕໍ່ແຖວກັນແລ້ວເນາະ. ນີ້ ອັນນີ້ຄືພາບບັນຍາກາດ. ມັນຊິມີຄິວໂຕໜຶ່ງທີ່ຈອງແອັບ, ໜ້າຈະເປັນໂຕນັ້ນ. ອັນນີ້ຄືລອບສາຍໜັງ ລອບສາຍຂອງທີ່ຍົດມື້ນີ້ທຸກຄົນ. ຕົວທີ່ເຮົາຈອງໄວ້ທຸກຄົນ ຕອນ 11 ໂມງເຄິ່ງ, ຕອນນີ້ 10 ໂມງເຄິ່ງເນາະ, ໃກ້ຊິຮອດ 11 ໂມງລະ. ແຕ່ບໍ່ຮູ້ວ່າຊິ ເພິ່ນວ່າໃຫ້ມາກ່ອນ 45 ນາທີ ກະຍັງຢູ່ລະບໍ່ເນາະ? ຖ້າຫາກເຮົາບໍ່ມາກ່ອນຫັ້ນ ເພິ່ນຊິເອົາໄປຂາຍໃຫ້ຄົນອື່ນ. ຜູ້ໃດທີ່ບໍ່ໄດ້ຈອງຕົວມາ ກະໄດ້ໄປຕໍ່ແຖວຢູ່ພຸ້ນເນາະ ດ້ານຫຼັງ. ສຸດແລ້ວນີ້ເຮົາມາຕໍ່ແຖວກັນຫາກັນນີ້ຫວາ ທີ່ຍົດນີ້ຫວາ. ຈັກໜ້ອຍຄົນແຮ່ງຫຼາຍ ຖ້າເບິ່ງພີ່ໆ FC ເດີ. ຕອນນີ້ນັກຮຽນຍັງບໍ່ໄດ້ເລີກຮຽນ ເພິ່ນຍັງບໍ່ໄດ້ເລີກການ. ຖ້າເບິ່ງອັນໂມງ 12 ໂມງເດີ ຫຼາຍແຫຼະ. ອັນນີ້ 11 ໂມງເຄິ່ງເດ້. ບໍ່ຮູ້ວ່າອັນໂຕຕໍ່ແຖວນີ້ຊິໄດ້ບໍ່ ເພາະວ່າຜູ້ເມື່ອກີ້ນີ້ມັນເພິ່ນວ່າອັນຕ້ອງໄດ້ມາກ່ອນອີກເດີ. ເຮົາກໍເອົາໂຕໜຶ່ງ. ເອີ ນັ້ນແຫຼະ. ສະບອກກໍໄປພຸ້ນເລີຍ ໄປຖາມໂຕນັ້ນ. ຖາມແລ້ວ ສະບອກກໍເອົາໂຕນັ້ນເລີຍ ເອົາໂຕ 12 ໂມງ. ອັນໂຕນີ້ບໍ່ໄດ້ ແລ້ວກໍເອົາໂຕນີ້ເລີຍ ເອົາໂຕນັ້ນເລີຍ. ປະມານນີ້ແຫຼະພີ່ໆ FC. ປ້າ ຄົນຫຼາຍແຮງ ປ້າ ລໍຖ້າມາຫຼາຍ ຫຼາຍດົນແຮງແຫຼະ. ໂອ້ ຖືວ່າກໍໄວເຕີບເນາະ. ຍັງອີກໜັງເລື່ອງໜຶ່ງອີກ ເດືອນ 12 ຄັນວ່າໄທ ຄັນວ່າຢູ່ລາວນະ ລອງໄປເບິ່ງຢູ່ໄທເນາະ. ເຫັນເຂົາແຈ້ງມາແລ້ວອອກພ້ອມກັນ. ຄົນຫຼາຍແທ້ຫຼາຍວ່າພີ່ໆ FC. ອັນນີ້ຄືແຖວນີ້ແມ່ນຕໍ່ຄົນທີ່ຈອງມາແລ້ວທຸກຄົນ, ແລ້ວແຖວດ້ານຫຼັງພຸ້ນແມ່ນຕໍ່ຊື້ຕົວເນາະ. ອັນນີ້ລອບເຊົ້າສຸດທຸກຄົນ, ລອບເຊົ້າສຸດຄົນກະມາປະມານນີ້ເນາະ. ນີ້ ດຽວຫຼັງຈາກອອກຈາກໂຮງມາ ຊິມາຖ່າຍໃຫ້ເບິ່ງອີກເດີທຸກຄົນ ວ່າຄົນຫຼາຍສ່ຳໃດເນາະ. ອັນນີ້ຄືການຕໍ່ແຖວຊື້ຕົວ. ສ່ວນຫຼາຍກະມີທັງນັກຮຽນ ແລະກະມີພະນັກງານນຳທຸກຄົນ. ນີ້ເຮົາພາກັນຕໍ່ແຖວເບິ່ງໜັງເລື່ອງນີ້ເນາະ ທີ່ຍົດ ແນວເດີ ຕື່ນເຕັ້ນຢູ່ຫວາ? ບໍ່ຮູ້ວ່າຊິເບິ່ງໜັງ ຫຼືວ່າຊິມົບຕາ. ຢ້ານແບບຜີໂຜ່ມາແບບກະທັນຫັນ ແລ້ວຕົກໃຈເດ້ ທັງເບິ່ງທັງຢ້ານ. ສຸດແລ້ວນີ້ກະເບິ່ງ ບິ່ງແດ່ ບໍ່ເບິ່ງແດ່ ສຸດແລ້ວນີ້ກໍໄດ້. ປ້າ ຄົນຫຼາຍແທ້ຫຼາຍວ່າ ເລີ່ມແຖວຍາວແລ້ວເດ້. ບ່ອນປັອບຄອນນັ້ນກໍບັກຍາວໆຫັ້ນນະ. ສ່ວນຫຼາຍມີແຕ່ເດັກນ້ອຍເນາະ ເດັກນ້ອຍຫຼາຍໆ. ອັນນັ້ນແມ່ນຕໍ່ແຖວປັອບຄອນ. ໂມງນີ້ແມ່ນໂມງເດັກນ້ອຍເລີກໂຮງຮຽນເດ້. ມື້ນີ້ຢ້ານຮອດເດິກພຸ້ນນະ ມື້ນີ້. ເດິກ ເດິກກໍມີ. ບາງຄົນມັກຫຼອນແຮງກໍມາເບິ່ງເດິກ. ເອົາ ຮອບອື່ນເຕັມເດ້ ເຂົາກໍພວກເລີກການ ເຂົາເຈົ້າຊິມາ. ໂອ້ ຊ່ວງນີ້ມີໜັງມ່ວນຫຼາຍເນາະ. ໃກ້ລະ ໃກ້ລະ. ແລ້ວກະຕຽມມາເບິ່ງລາຄາຕົ໋ວວ່າຊິເທົ່າໃດເນາະ. ແມ່ນວ່າໂຕນີ້ແມ່ນແຖວທີ່ຈອງແອັບຕິ? ອັນນັ້ນແມ່ນແຖວບໍ່ໄດ້ຈອງມາ. ຖ້າບໍ່ໄດ້ຈອງມາຫັ້ນນະ ເຮົາຊິບໍ່ໄດ້ນັ່ງບ່ອນທີ່ເຮົາຢາກນັ່ງທຸກຄົນ. ຄັນວ່າເຂົາເຈົ້າມາກ່ອນ ເຂົາເຈົ້າກໍມີສິດ. ໄດ້ຢູ່ຫວາ? ໂອເຄ 164,000. ໂຕນີ້ມັນເປັນໂຮງທີສາມ ໂຮງທຳອິດແມ່ນເຕັມ. ກຳລັງຈ່າຍເງິນ 164,000. ເກືອບບໍ່ໄດ້ ເພິ່ນບອກມາກ່ອນ 45. ໄດ້ແລ້ວ ພີ່ໆ FC. ຕອນນີ້ເຮົາກະມານັ່ງຖ້າທຸກຄົນ. ຕອນນີ້ 11 ໂມງແລ້ວເນາະ ຍັງເຫຼືອອີກເຄິ່ງຊົ່ວໂມງ 11 ໂມງ 11 ໂມງ 20 11 ໂມງ 15 ຈັ່ງເຂົ້າໄປ. 11 ໂມງ 15 ນາທີ ແລ້ວເຮົາກະຊິພາກັນເຂົ້າໄປເນາະທຸກຄົນ. ມາສອງຄົນ ສອງຕົວ ຖືກຢູ່ 164,000 200 ເທົ່າໃດເກາະ? 240. 240. ດຽວຊິຫານໃຫ້ເບິ່ງວ່າຕົກຕົວໜຶ່ງເທົ່າໃດ. FC ຄິດໃນໃຈ ໂອ້ຍ ອີຫ່າມຶງເອີຍ ສ່ຳນີ້ກະໄດ້ໃຊ້ຄິດເລກເນາະ. 240 ຫານສອງ 120 ບາດ ຄົນລະ 120 ບາດ. ໂຊນທີ່ເຮົານັ່ງເປັນໂຊນ F F ເດີທຸກຄົນ. ມັນກະ ຖ້າຊັ້ນແຮງສູງມັນກະແຮງແພງເນາະ ແຕ່ກະລື່ນກັນບໍ່ຫຼາຍ ລື່ນກັນປະມານ 10,000. ລື່ນກັນປະມານ 82 ອັນນັ້ນ 92. ລື່ນກັນ 20 ບາດທຸກຄົນ. ຊັ້ນເທິງຄັກ ຊັ້ນ VIP. ຂ້ອຍພັດມັກຊັ້ນນີ້ ເພາະວ່າມັນມີພື້ນທີ່ກວ້າງທາງໜ້າຫັ້ນນະ. ຈະຕ່ຳ ກວ້າງແຕ່ວ່າຕ່ຳ. ກະຊິປະມານນີ້ແຫຼະທຸກຄົນ. ໂອ້ ຄົນຫຼາຍຂະໜາດເລີຍ. ນີ້ຂະໜາດວ່າເປັນໂມງທີ່ແບບນັກຮຽນຍັງຮຽນ ພະນັກງານຍັງເຮັດວຽກເລີຍນີ້ນະ ຍັງຕ້ອງໄດ້ຕໍ່ແຖວ. ໂມງທີ່ເຮົາອອກມາພຸ້ນແຫຼະຄົນເຕັມ. ທີ່ຍົດ ທີ່ຍົດ. ແມ່ນ ມີຫ້າໂຮງ. ໂຮງທີ່ເຮົາມາເບິ່ງຢູ່ວຽງຈັນເຊັນເຕີທຸກຄົນ ມີຫ້າໂຮງ. ທັງຫ້າໂຮງນີ້ສາຍທີ່ຍົດໝົດມື້ເລີຍມື້ນີ້ ຈົນຈຳ 9 ໂມງແລງ ຈຳ 3 ທຸ່ມ. ມື້ອື່ນອີກ ແຕ່ວ່າຕາລາງມື້ອື່ນຫັ້ນຍັງບໍ່ອອກມາວ່າຊິມີຈັກໂມງແດ່ ຄືຊິແມ່ນມື້ນີ້ຕອນສວຍພຸ້ນແຫຼະເນາະ ຊ່ວງແລງໆ. ຊິປະມານນີ້ແຫຼະທຸກຄົນ. ດຽວນ້ອງລີເອງກັບເອື້ອຍຊິເຂົ້າໄປເບິ່ງໜັງ ແລ້ວກະຊິອອກມາຖ່າຍພາບບັນຍາກາດໃຫ້ເບິ່ງອີກເທື່ອໜຶ່ງວ່າຄົນຫຼາຍບໍ່ເນາະ ແລ້ວກະຊິມາເລົ່າຄວາມຮູ້ສຶກໃຫ້ຟັງ. ມີເວລາເລົ່າຫຼາຍເຕີບຢູ່ ເພາະວ່າອອກມາກະຍັງບໍ່ຕ້ອງຟ້າວໄປຮັບວັນໃໝ່ ຍັງເຫຼືອເວລາຫຼາຍຢູ່ເນາະ. ໂອເຄ ຕອນນີ້ກະເບິ່ງໜັງແລ້ວແລ້ວເນາະທຸກຄົນ. ເຮົາເຂົ້າໄປເບິ່ງຕອນ 11 ໂມງເຄິ່ງເນາະ ແລ້ວກະອອກມາແມ່ນຕອນ 1 ໂມງເຄິ່ງເນາະ. ຄົນກະ ຖ້າຖາມວ່າຫຼາຍສ່ຳພາກສອງບໍ່? ບໍ່ເນາະ ບໍ່ສ່ຳພາກສອງ. ພາກສອງມື້ທີ່ເຮົາມາເບິ່ງຫັ້ນຖືກເສົາທິດ ກະເລີຍວ່າຄົນເຕັມ. ແມ່ນ ມື້ມາເບິ່ງພາກສາມນີ້ແມ່ນຖືກວັນພຸດເນາະ ຖືກມື້ເຮັດການ ມື້ເຂົ້າໂຮງຮຽນເນາະ ແຕ່ກະເຫັນນັກຮຽນມາຫຼາຍຢູ່ ແຕ່ວ່າຖ້າເປັນໄວທຳງານຫັ້ນກະບໍ່ຄ່ອຍປານໃດນະທຸກຄົນ. ເຮົາມາເບິ່ງນີ້ກະມີແຕ່ນັກຮຽນເນາະ ມີແຕ່ນັກຮຽນສ່ວນຫຼາຍນະ. ມາ ບັດນີ້ຊິມາໃຫ້ຄະແນນ ແລະກະຄວາມຄິດເຫັນສ່ວນຕົວເນາະທຸກຄົນ ກ່ຽວກັບພາກ 3 ເນາະ ແລ້ວກະຊິມາເລົ່າເລື່ອງໃຫ້ຟັງວ່າເປັນປະມານໃດ. ເອົ້າ ເຈົ້າໃຫ້ຄະແນນເທົ່າໃດພາກນີ້? ພາກນີ້ຫວາ? ອັນເວົ້າໂດຍລວມກ່ອນ ບໍ່ຕື່ນເຕັ້ນເທົ່າພາກ 2 ແລ້ວກະແບບຄວາມວ່າຜີຫັ້ນນະ ບໍ່ຕື່ນເຕັ້ນເທົ່າພາກ 2 ແລ້ວກະແບບບໍ່ຄ່ອຍໂຜ່ມາແບບເປັນຕາຢ້ານຫຼາຍ ບໍ່ຄ່ອຍແບບມີອັນລຸ້ນຫັ້ນນະ. ຜີກະຊ່ວງທ້າຍກະສູ້ກັນໜ້ອຍດຽວໜຶ່ງ ແລ້ວກະຈົບ ສ່ຳນັ້ນ. ຄືພາກ 2 ຫັ້ນກະຄືແບບສູ້ຜີດົນແຮງ ແລ້ວກະມີຜີຫຼາຍຢ່າງແຮງເນາະ. ກະຄືຜີຫັ້ນ ຜີອັນທີ່ບໍ່ຕາຍຈັກເທື່ອຫັ້ນກະຄືແມ່ນຜີຕົວດຽວກັນຫັ້ນແຫຼະ. ໃຫ້ຄະແນນກ່ອນແມ່. ກະໃຫ້ 10. ໃຫ້ 10. ເອີ ກະຍັງໃຫ້ 10 ຢູ່. ເພາະອັນໃດຄືວ່າໃຫ້ 10 ຢູ່? ເອີ ກະມັນຍັງມ່ວນຢູ່ເດ ມັນຍັງມ່ວນຢູ່ ແຕ່ວ່າເລື່ອງພາບລວມຫັ້ນກະຄືແບບ ມັນບໍ່ໄດ້ມີແບບອັນລຸ້ນທໍ່ພາກ 2. ເວົ້າເລື່ອງພາບລວມນີ້ແມ່ນບໍ່ສູ້ພາກ 2. ເອີ ແຕ່ກະຍັງມ່ວນຢູ່. ເວົ້າຜີອັນທີ່ເປັນຕາຢ້ານຫັ້ນນະ ມັນບໍ່ໄດ້ໂຜ່ມາຄືພາກ 1 ພາກ 2 ເພາະວ່າເຮົາຮູ້ແລ້ວເດ ເຮົາຮູ້ວ່າຄວາມມັນເປັນມາຈັ່ງໃດແລ້ວ ຕັ້ງແຕ່ພາກ 1 ພາກ 2 ແລ້ວພາກ 3 ນີ້ເຮົາຊິເດົາອອກຫຼາຍຢ່າງຫັ້ນນະ ພີ່ໆ FC ມັນກະເລີຍວ່າບໍ່ໄດ້ຕື່ນເຕັ້ນ. ປະມານນີ້ແຫຼະ. ໃຫ້ 10. ເອີ ກະໃຫ້ 10. ຜີຫັ້ນມີຫຼາຍໂຕ ແຕ່ວ່າຫົວໜ້າຫັ້ນມີຜູ້ດຽວ. ບໍ່ຮູ້ວ່າ ນ້ອງລົດຄິດວ່າມັນຕ້ອງມີພາກ 4 ເພາະทิ้ງທ້າຍໄວ້ຢູ່ເນາະ. ຈ່າຫັ້ນແມ່ນຕຸຍແທ້ໆເລີຍເດີ ເພາະວ່າຕອນຊ່ວງທ້າຍຫັ້ນແມ່ນອັນ ຜີຫັ້ນຟື້ນຂຶ້ນມາ ແລ້ວກະເອົາມືສອດເຂົ້າທ້ອງມັນ ອັນສອດກັນລະ ຕາຍລະເນາະ. ຈ່າຜູ້ທີ່ຄຽງບ່າຄຽງໄຫຼ່ຂອງພີ່ຍັກມາ ໃຫ້ແມ່ນເສຍຊີວິດລົງໃນພາກ 3 ນີ້ແລ້ວເນາະ. ສຳລັບນ້ອງລີເອງ ຄະແນນໃນພາກ 3 ນີ້ໃຫ້ 9 ຂ້ອຍໃຫ້ 9 ກໍ ຜູ້ໃດບໍ່ຮູ້ແຫຼະເນາະ ແຕ່ລະຄົນກະບໍ່ຄືກັນ. ນ້ອງລີເອງໃຫ້ 9 ແຕ່ວ່າພາກ 1 ກັບພາກ 2 ນີ້ແມ່ນ 100 ເຕັມ 10 ເລີຍນະ. ຄວາມ ອະລັງການຫຍັງ ຄວາມອະລັງການ ຄວາມເປັນຕາຢ້ານ ຄວາມຄືຫຍັງລະແມ່ນໄປຢູ່ໃນພາກ 1 ກັບພາກ 2 ເບິດລະ. ພາກ 3 ນີ້ຊິມີຜີຫຼາຍສະກຸນເພີ່ມຂຶ້ນມາ ບໍ່ວ່າຊິເປັນຜີພາຍ ຢູ່ນ້ຳກໍມີຜີ ຢູ່ບົກກໍມີຜີ ມີແຕ່ແບບສັງວະອັນຫັ້ນນະ. ອັນນັ້ນຫັ້ນ ພາກ 1 ພາກ 2 ກໍມີ ເພາະວ່າເຂົາເຈົ້າໄປໃນດົງຜີເດ້ ຜີແບບເຂົາເຈົ້າໄປໃນດົງຜີຫັ້ນ ມັນກະມີຢູ່ແລ້ວຜີແນວອື່ນຫັ້ນນະ ແຕ່ວ່າຜີທີ່ແບບຈອງລ້າງຈອງຜານຄອບຄົວຂອງພີ່ຍັກນີ້ແມ່ນກະມີແຕ່ໂຕດຽວຫັ້ນລະ. ແມ່ນ. ມີແຕ່ໂຕດຽວແບບຫົວໂປ້ເລີຍທີ່ມັນຄຽດແຄ້ນແບບສັ່ງທະຫານຜີໂຕນັ້ນຫັ້ນນະ. ເພາະວ່າເລີ່ມໆຫັ້ນນະ ກ່ອນຊິເກີດຜີໂຕນີ້ຂຶ້ນຫັ້ນ ແມ່ນອັນເກີດສົງຄາມ ເກີດສົງຄາມແລ້ວ ພວກທະຫານຫັ້ນຕາມລ່າຊາວບ້ານ ຕາມຂ້າຖິ້ມຊາວບ້ານເບິດຫັ້ນນະ ແລ້ວກະມັນຫັ້ນກຳລັງຊິໜີ ອຸ້ມລູກຂ້າມແມ່ນ້ຳ ແລ້ວທະຫານຫັ້ນຍິງລູກມັນຕົກນ້ຳ ແລ້ວກະລູກມັນກະຕາຍໄປນຳນ້ຳຫັ້ນແຫຼະ. ແລ້ວບັດນີ້ອັນໝູ່ບ້ານນັ້ນຊິບູຊາພະແມ່ ຄວາມເຊື່ອພະແມ່ອັນໜຶ່ງ ແລ້ວບັດນີ້ມັນຫັ້ນເຫຼືອໃຈວ່າເປັນຫຍັງບູຊາມາຕະຫຼອດ ແລ້ວບໍ່ອັນ ບໍ່ ແບບປົກປັກສັດທາແຮງ ແລ້ວເປັນເດີຄືບໍ່ ປົກປັກຮັກສາລູກມັນຊີ້ນະ ມັນກໍເລີຍວ່າແຄ້ນ ມັນໄປທຳລາຍຫໍຕົງນັ້ນ ແລ້ວກະຈຸ ແລ້ວມັນກໍເຕະໄຟ ແລ້ວມັນກໍເຜົາຕົວເອງຢູ່ໃນນັ້ນເລີຍ ແລ້ວກໍເລີຍວ່າເກີດເປັນຜີໂຕນີ້ຂຶ້ນມາ ແລ້ວຜີໂຕນີ້ກໍເລີຍຝັງໃຈວ່າຖ້າແມ່ນທະຫານ ຫຼືວ່າມະນຸດ ມະນຸດທີ່ມີຄວາມຮັກ ທີ່ມີຄວາມຮັກຫັ້ນລະແມ່ນຕ້ອງເຮັດໃຫ້ຕຸຍ ເຮັດໃຫ້ເຈັບປວດທີ່ສຸດ ວ່າຊັ້ນຊະ. ຄອບຄົວນີ້ຮັກກັນຫຼາຍ ມັນກໍເລີຍຈອງລ້າງຈອງຜານ ແລ້ວກໍບວກກັບມີທະຫານ ພີ່ຍັກຫັ້ນເປັນທະຫານ ກໍປະມານນີ້ແຫຼະທຸກຄົນ. ສຳລັບເລື່ອງຜີ ຮູ້ສຶກວ່າພາກ 3 ນີ້ຜີບໍ່ເປັນຕາຢ້ານເລີຍ. ຜີມັນມາໃນຊ່ວງທ້າຍ ອັນກ່ອນໆຫັ້ນແມ່ນແຄ່ອັນນັ້ນມັນຊື່ໆ ສັງວານ ອັນນັ້ນນາຍເຖົ້ານັ້ນກໍເປັນ ບໍ່ແມ່ນຜີ ນາຍເຖົ້ານັ້ນກໍຜີ ອັນສອງຄົນຫັ້ນກໍເປັນລູກອີນາຍເຖົ້າຫັ້ນ ມັນເອົາມາເປັນອັນລູກນ້ອງຂອງອີນີ້ ຫັ້ນແຫຼະ ແຕ່ຜີບໍ່ເປັນຕາຢ້ານ. ຜີແທ້ໆຫັ້ນຫາກະຟື້ນຂຶ້ນມາ ເອີ ຟື້ນຕອນທ້າຍ ສູ້ກັນໜ້ອຍດຽວແລ້ວກໍຈົບ. ບໍ່ເປັນຕາຢ້ານປານໃດ ແຕ່ນອກຈາກຖ້າຫາກເຮົາບໍ່ໂຟກັສເລື່ອງໜັງ ໂຟກັສແຕ່ນັກສະແດງແລ້ວແມ່ນ ປອດ ໃຫ້ ແມ່ນໃຫ້ 100 ເຕັມ 10 ເລີຍທຸກຄົນ. ຕາມດີແມ່ນ ໃຫ້ 10 ເຕັມ 100 ຊິໄປແມ່ນ ກໍແປວ່າຄະແນນນັ້ນໃຫ້ 10 ເອີ ອັນ ນ້ອງຢີ້ຫັ້ນນະທຸກຄົນ ບໍ່ແນ່ໃຈວ່າຊື່ແທ້ແມ່ນອັນໃດເກາະ ນ້ອງຢີ້ຫັ້ນນະທຸກຄົນ ແບບນ້ອງເລັກຫັ້ນນະ ປອດ ສະແດງແບບດີແຮງ ດີແບບດີແຮງໆເລີຍນະທຸກຄົນ ທຸກໆຄົນໃນເລື່ອງຫັ້ນສະແດງດີໝົດເນາະ ເຮົາໃຫ້ແບບ 100 ເຕັມ 10 ເລີຍທຸກຄົນ ນັກສະແດງເກັ່ງແຮງເນາະ. ແມ່ນ. ກະຊິປະມານນີ້ແຫຼະທຸກຄົນ ສຳລັບໜັງທີຍົດພາກ 3 ຖ້າຖາມວ່າມີພາກ 4 ຊິມາອີກບໍ່? ມາ. ກະໄດ້ມາເນາະ ເພາະວ່າເຮົາຕິດຕາມມາຕັ້ງແຕ່ພາກທຳອິດລະເນາະ. ມີແນ່ນອນ ມີພາກ 4 ແນ່ນອນ ເພາະວ່າຖິ້ງທ້າຍວ່າລູກຂອງຈ່າ ຖິ້ງທ້າຍໄວ້ລູກຂອງຈ່າລະ ຕ້ອງມີແນ່ນອນ. ຈ່າຫັ້ນບອກ ຈ່າຫັ້ນໃກ້ຊິເສຍຊີວິດແລ້ວເນາະ ລະຝາກໃຫ້ພີ່ຍັກຫັ້ນໄປບອກຮັກລູກສາວເນາະ ເພາະວ່າເພິ່ນຫັ້ນບອກວ່າຕອນທີ່ເພິ່ນມີຊີວິດຫັ້ນ ເພິ່ນບໍ່ໄດ້ມີໂອກາດບອກຮັກເລີຍ ບໍ່ຄ່ອຍສະແດງຄວາມຮັກກັບລູກສາວເລີຍເນາະ ກໍເລີຍຄິດວ່າໜ້າຈະມີພາກ 4 ຖ້າມີເຮົາກະຊິມາເບິ່ງຄືເກົ່າເນາະທຸກຄົນເນາະ. ເຈົ້າກະຄາດຫວັງຫຼາຍແຮງຫວາພາກນີ້? ບໍ່ໄດ້ຄາດຫວັງ ເພາະວ່າເຮົາຮູ້ຕົ້ນປາຍສາເຫດມັນຕັ້ງແຕ່ພາກ 1 ພາກ 2 ມາລະ ພາກ 3 ລະ ແລ້ວພາກ 3 ມັນເດົາເລື່ອງມັນອອກລະນະ ມັນກໍເລີຍວ່າບໍ່ອັນນັ້ນປານໃດ. ຂ້ອຍບໍ່ໄດ້ເດົາ. ເດົາ ເພາະວ່າເຮົາເຄີຍ ມັນ ເດົາເລື່ອງມັນໄດ້ແລ້ວນະເຮົານະ. ອັນນີ້ເຄີຍອ່ານມາໄດ້ລະຕິ? ມັນ ອ່ານຫັ້ນບໍ່ແມ່ນເລື່ອງນີ້ ອ່ານຫັ້ນແມ່ນເລື່ອງ ຕ້ອງແມ່ນເລື່ອງຕໍ່ໄປ ຄົນລະອັນເລີຍ. ອັນໂຕອ່ານ ມັນຊິມີເຂົາເຈົ້າຂຽນເນື້ອເລື່ອງມັນມາ. ເຄີຍເຫັນຢູ່ ເຂົາເຈົ້າແຊຢູ່ເຟສບຸກ ເນື້ອເລື່ອງປະມານໜັງທີຍົດນີ້ແຫຼະ ບໍ່ຮູ້ວ່າຊິເປັນພາກໃດ ກ່ຽວກັບລູກຂອງຈ່າ ແລ້ວກໍກ່ຽວກັບພະເອກ ແລ້ວກໍມີຜີອີກໂຕໜຶ່ງອີກ ທີ່ເປັນຫົວໜ້າອີກໃດ໋. ໂຕນີ້ນີ້ແມ່ນແບບຕຸຍໄປລະ ຜີທີ່ຈອງມາຕັ້ງແຕ່ພາກ 1 ພາກ 2 ພາກ 3 ນີ້ ມາຕຸຍໃນພາກ 3 ນີ້ແທ້ໆ ຕົກນະລົກໄປ ປິດລຽບຮ້ອຍລະ. ມັນຕ້ອງມີອັນໃດເຊື່ອມຕໍ່ກັນມາອີກ ມັນຕ້ອງມີ ເພາະວ່າອ່ານມາຫັ້ນ ອັນລູກຂອງຈ່າຫັ້ນຊິເປັນອັນບໍລິວານຂອງຜີຫັ້ນອີກ. ໜ້າຈະເປັນແບບຄ້າຍໆ ຄືຊິບໍ່ແມ່ນຜີປະມານນີ້ ໜ້າຈະເປັນແບບຜີສະໝິງບໍ ອັນນີ້ນີ້ແຫຼະ ເປັນເຈົ້າປ່າທີ່ ຄືຊິແມ່ນສຸດພາກທີ 4 ລະ. ເຄີຍອ່ານມາ ແຕ່ວ່າບໍ່ມີໃນເນື້ອໂຕນີ້ເລີຍ. ບໍ່ມີ. ສະແດງວ່າຕ້ອງເປັນພາກ 4 ເນາະທຸກຄົນເນາະ. ກະມາຖ້າຕິດຕາມອັນຕໍ່ໄປ ພາກຕໍ່ໄປເນາະທຸກຄົນເນາະ. ສຳລັບພາກນີ້ນ້ອງລີເອງໃຫ້ 9 ເຕັມ 10 ເນາະ ກະຖືວ່າຖາມວ່າມ່ວນບໍ່? ມ່ວນ ແຕ່ບໍ່ໄດ້ຢູ່ໃນບໍລິບົດແບບຜີເປັນຕາຢ້ານນະ ຜີສູ້ກັນຈັ່ງໃດກໍບໍ່ຮູ້ນະ. ແນວຜີ ຜີ ເຮົາຮູ້ແລ້ວເນາະ ເຮົາຮູ້ວ່າມັນແມ່ນຜີໂຕນີ້ຊີ້ນະທຸກຄົນເນາະ. ເອົາເປັນວ່າຖ້າພີ່ໆ FC ຜູ້ໃດໄປເບິ່ງມາແລ້ວໃຫ້ຈັກຄະແນນ ກະຄອມເມັນບອກໄດ້ເດີທຸກຄົນ. ສຳລັບນ້ອງລີເອງໃຫ້ 9 ສຳລັບເນື້ອເລື່ອງ ສຳລັບນັກສະແດງລະແມ່ນໃຫ້ 100 ເຕັມ 10 ເນາະ. ສຳລັບເອື້ອຍແມ່ນໃຫ້ 10 ເຕັມ 10 ໃນພາກ 3 ນີ້ຄືເກົ່າເນາະທຸກຄົນ. ກະຊິປະມານນີ້ແຫຼະສຳລັບຄລິບນີ້ເນາະທຸກຄົນເນາະ. ສຳລັບຄ່າຕົ໋ວກະບໍ່ໄດ້ວ່າແພງເນາະ ກະສ່ຳໜັງທົ່ວໄປເລີຍເນາະ ບໍ່ໄດ້ແພງໂດດຈັ່ງຊີ້ນະ. ກະຊິປະມານນີ້ແຫຼະທຸກຄົນ ດຽວຊິມາອັບເດດໃຫ້ຟັງໃນຄລິບໜ້າວ່າພາກ 3 ຂອງທີຍົດນີ້ເຮັດເປົ້າໄປໄດ້ເທົ່າໃດເນາະທຸກຄົນ ໃນຝັ່ງລາວກັບຝັ່ງໄທ. ດຽວຊິມາອັບເດດໃຫ້ຟັງໃນຄລິບໜ້າ. ດຽວເຈີກັນຄລິບໃໝ່ທຸກຄົນ ບາຍບາຍ.